ວ່າແກ້ມອຸ້ມທຸ່ມ ເອີຍ ແກ້ມເຈົ້າອຸ້ມທຸ່ມ ຄັນຝົນຕົກພັດດິນຊຸ່ມ ຫຍ້າປົ່ງຊ້ອນລ້ອນ ຄັນແດດຮ້ອນແດດວອນ ຂີ້ດິນພັດແຕກເຫີບ ຄັນຜູ້ມັກໃສ່ເກີບ ບໍ່ຢຽບສຽນຢຽບໜາມ ແມ່ຍິງໃດງາມໆ ຜູ້ຊາຍພັດຢາກເວົ້າ ໃຜມັກໂສກມັກເສົ້າ ພະຍາດຊິເຂົ້າຕິດໂຕ ຜູ້ໃດຄົນໂມໂຫ ຜູ້ນັ້ນມັກມີໂທດ ໃຜຢາກມີຜູ້ໂຜດ ໃຫ້ມັກສ້າງຄວາມດີ ສາມັກຄີມີນ້ຳໃຈ ໃຜກະຍ່ອມກະຊາ ຊົມເຊີຍໄວ້. ມື້ນີ້ຈະງາມແມ່ນອອນຊອນເດ ອອນຊອນເດນໍທ່ານ ພັດແຕ່ຂຶ້ນນັ່ງຮ້ານ ພັດເຫັນພີ່ນ້ອງຊື່ນແຊວ ພໍເມື່ອມາຮອດແລ້ວກໍແຊວຊື່ນຊົມສະໜຸກ ດຽວນີ້ລາວວິດທຸກບໍ່ຂາດແຄນເຄື່ອງຮ້ອນ ຈັ່ງແມ່ນສະໜຸກລຳສະໜຸກຟ້ອນ ສະໜຸກນອນຢູ່ເທິງເສື່ອ ສະໜຸກຂີ່ເຮືອທຸ່ມຊ້ອນ ເອົາປາກ້ອຍໃສ່ງາຍ ສະໜຸກຂຶ້ນຂີ່ທ້າຍພາຍເຮືອຊ່ວງຊິງຄະແນນ ສະໜຸກເຮົາຊິວາງແຜນພັດທະນາເມືອງບ້ານ ສະໜຸກຍາມໄປຫຼິ້ນ ສະໜຸກກິນສະໜຸກອີ່ມ ສະໜຸກນອນນັ່ງຍິ້ມ ບັດຍາມເຂົ້າບ່ອນນອນ ຂ້ອຍມັນຄົນໃຈຮ້ອນ ນອນກະນອນແຕ່ຫົວຄ່ຳ ສະໜຸກນຳບັດເຂົ້າມຸງ ບໍ່ເຄີຍຫຍຸ້ງເລື່ອງອີ່ຫຍັງ. ດຽວນີ້ໃຫ້ພໍ່ແມ່ຜູ້ນັ່ງຟັງເອົາບົດເອົາບາດ ຂ້ອຍຊິລຳກອນສາດ ຖາມນຳບັນຫາ ຄັນແມ່ນໃຜຍອມຄາ ຊິເຊັດບັກອອງດອງ ຊິຖາມເຂົ້າໃນປອງ ເລື່ອງເກົ່າໂບຮານ ຕົກເຊັ່ນລູກເຊັ່ນຫຼານ ຫຼາຍຄົນຊິບໍ່ຮູ້ ເວົ້າຄາວລຸ້ນປູປູ ແມ່ຍ່າຕາຍາຍ ເລື່ອງນິທານຈັ່ງແມ່ນຫຼາຍ ຂອງລາວອ້ອຍຕ້ອຍ ໂປດຟັງເອົາທາງຂ້ອຍ ຊິຖາມນຳລົງໄປ ໃຜບໍ່ແກ້ບໍ່ໄຂ ມື້ນີ້ຕ້ອງເສຍໜ້າ ເລື່ອງບຸນປີໃໝ່ນີ້ນາ ເປັນມາຈັ່ງໃດນໍ ຜູ້ກໍ່ການເກີດຂຶ້ນ ຈັ່ງມີເລື່ອງທຸກວັນ ກ່ອນຊິຫຼິ້ນປີໃໝ່ນັ້ນ ມັນມາຈາກທາງໃດ ໃຜເຮັດໃຫ້ເປັນນິທານ ຜ່ານມາທຸກວັນນີ້ ຖ້າເຈົ້າມີກອນແກ້ ອົດລອງແປເບິ່ງແດ່ ຢູ່ເມືອງໃດແທ້ໆ ທີ່ມີເລື່ອງຜ່ານມາ ຂ້ອຍຢ້ານເຈົ້າບໍ່ກ້າ ໝໍລຳຊາສະໝອງໃສ ຄັນບໍ່ເປັນຕາໄປ ຊິໄລ່ໃຫ້ເຊົາລົງຮ້ານ ຫາກວ່າມີເຫດການຝົນແລ້ງ ຜິດລະດູນ້ຳບໍ່ເລັ່ງ ເດືອນ 9 ຝົນບໍ່ຍ້ອຍ ເດືອນ 5 ແດດບໍ່ເຜົາ ເປັນຍ້ອນຫຍັງແລ້ວເຈົ້າ ນິທານເກົ່າແຕ່ຄາວຫຼັງ ຍ້ອນອີ່ຫຍັງນໍນາງ ຈັ່ງສ້າງເປັນປານນີ້ ໃນນິທານປາງກີ້ ເຂົາຈາກັນຈັ່ງໃດແດ່ ຖ້າໄດ້ເຊີນໃຫ້ແກ້ແປເລື່ອງນິທານ ໃນຕຳຫຼັກຕຳນານນິທານເກົ່າໆ ຖ້າແມ່ນໄດ້ກະເຊີນເລົ່າເວົ້າສູ່ກັນຟັງ ວ່າສາເຫດຍ້ອນຫຍັງ ແຕ່ຄາວປູ່ຍ່າ ແຕ່ເວົ້າໃຫ້ຖືກທ່າ ຈັງຫວະທຳນອງ ຄັນເວົ້າບໍ່ຖືກຄອງ ໜ້ອຍຊິຖືກໄມ້ແສ ເວົ້າໃຫ້ຄັກໃຫ້ແນ່ ເປັນເລື່ອງເປັນລາຍ ແກ້ບໍ່ໄດ້ແມ່ແສຫວາຍ ສັດທາຊິຕອກ. ຄັນບໍ່ໄດ້ກະໃຫ້ບອກ ເວົ້າວ່າຍອມຄາ ຊິບອກອີ່ແມ່ສັດທາໄປຈ້າງຜູ້ໃໝ່ ຜູ້ໃໝ່ໄປຈ້າງເອົາຜູ້ໃໝ່ ຂອງເທົ່ານີ້ແກ້ບໍ່ໄດ້ ຊິຍອມໃຫ້ເຮັດອີ່ຫຍັງ. ຫຼືຊິຍອມໃຫ້ຈີ່ໜັງຈ້ຳແຈ່ວປາແດກ ຫຼືຊິຍອມໃຫ້ໄປແບກສອບຖ່ານດັງໄຟ ຫຼືຊິຍອມໃຫ້ໄປໄຖນາໂຄກຫີນແຮ່ ຂ້ອຍໄດ້ຍິນຕັ້ງແຕ່ເຂົາວ່າພະຍາເພິ່ນໄດ້ຍົກບັນຫາມາຖາມຊາຍໜຸ່ມ ທັງເວົ້າຫໍເວົ້າຫຸ່ມ ແລະເວົ້າຫຸ່ມເວົ້າຫໍ ຖ້າແມ່ນແກ້ບໍ່ໄດ້ ຜູ້ນັ້ນຕ້ອງເອົາຄໍຫຼຸດລົງຈາກບ່າ ແມ່ນຖືກໃຜເສຍທ່າແກ້ຂໍ້ບັນຫາ ເຂົາວ່າພໍ່ພະຍາມີລູກສາວພວງໃຫຍ່ ມີເຈັດຄົນໃຫ້ເຈົ້າໄລ່ຊື່ສຽງລຽງນາມ ໃນນັ້ນມີຜູ້ງາມນ້ຳໃຈໃສສອງ ເຊີນເວົ້າໃຫ້ຄ່ອງໆ ຢ່າຂ້ອງຢ່າຄາ ຖ້າບໍ່ມີກອນແກ້ ແປໃຫ້ຟັງຊິມີເລື່ອງ ທ່ານຜູ້ຟັງຊິເກີດເລື່ອງ ຫາໄລ່ເວົ້າຫຸ້ມຫໍ່ ຊິວ່າຮຽນບໍ່ພໍ ບໍ່ຮຽນບໍ່ຈັ່ງມາລຳ ບໍ່ຮຽນນຳພໍ່ຄູສອນ ບ່ອນກາບກ່ອນກຽມໄວ້ ຄັນບໍ່ເປັນຊິເບໃຫ້ລົງເວທີບໍ່ໄດ້ສັ່ງ ທ່ານຜູ້ຟັງເອົາບ່ວງຄ້ອງຄໍລາວແກ່ລົງ ຖ້າຊິງົງທາງຂ້ອຍ ຊາຍລຳບໍ່ມີຄູ່ ລຳຜູ້ດຽວຢ້ານບໍ່ໄດ້ເງິນຈ້າງຄ່າລົດມາ ຖ້າວ່າເຈົ້າບໍ່ຄາແກ້ໃຫ້ຟັງແດ່ ແນມເບິ່ງພຸ້ນພໍ່ແມ່ເພິ່ນຈ້ອນຢູ່ມັງໆ ວ່າມັນເຮັດອີຫຍັງໝໍລຳບໍ່ແກ້ ຖ້າຊິລາກເອົາໄມ້ແສ້ມາຟາດກາງຫຼັງ ລະບໍ່ຈັກຫຍັງຕໍ່ຫຍັງຊິແຕກແຕນແລ່ນມາງ ໝໍແຄນຢູ່ທາງຂ້າງ ວ່າຊິແລ່ນຕຳກັນເລີຍໄປ ໃຜໄປມັນຊິບໍ່ເຫັນຕາເບິ່ງ ໝໍແຄນຢູ່ຂ້າງໆ ວ່າຊິແລ່ນຕຳກັນເລີຍໄປ ໃຜໄປມັນຊິບໍ່ເປັນຕາເບິ່ງ ຕາເບິ່ງຊິບໍ່ເປັນຕາເບິ່ງ ລຳແຕ່ເຫິງບອກໃຫ້ແກ້ ຂໍເຊີນແມ່ແຂ່ງຂັນ ແຂ່ງຂັນ ຂໍເຊີນແມ່ແຂ່ງຂັນ ບອກວ່າມັນໄດ້ແທ້ໆ ບອກວ່າລາວມັນໄດ້ແທ້ໆ ຄັນເຈົ້າບໍ່ແກ້ຊິເສຍໜ້າເສຍຕາ ແກ້ໂລດຄັນບໍ່ຍອມຄາ ຄືຈັ່ງເຂົາສາວ່າລຳໄດ້ລຳດີ ທີ່ແທ້ຂ້ອຍຢ້ານກ່ອນບໍ່ມີ ນັ່ງເຮັດຕາຕີຢູ່ເທິງໂຮງລຳ ໝໍລຳຂ້ອຍຢ້ານເຈົ້າບໍ່ໄດ້ ຈັກໜ້ອຍຊິໃຫ້ອອກຈາກສັງວຽນ ຊົງຄືບຽນກະຫຼືບໍ່ຮຽນນຳໝູ່ ພີ່ນ້ອງບອກສູ້ໆ ວ່າທາງເຈົ້ານັ່ງເສີຍ ນັ່ງເສີຍ ວ່າທາງເຈົ້ານັ່ງເສີຍ ຄັນບໍ່ເປັນກະເມືອເລີຍ ຊິນັ່ງເບີດເຈີຍຂ້ອຍໂລດນາຍ ເສຍດາຍ.